ຈຶບ ທີ່ໄຖສວນເຮັກລະ 12,000 ໃຫ້ຜູ້ອື່ນໄຖຫຍັງວະ. ຍັງວ່າອຸກໃຈເດ້. ໂອ້ຍ ນ້ອງເນາະ. ມາແລ້ວເນາະ ເລີຍວ່າເສົານີ້ຊະ. ໂອ້ ເຮົາຕ້ອງບວກໄວ້ກ່ອນ. ຮະ ຕ້ອງບວກໄວ້ກ່ອນວ່າຊັ້ນ. ຕ້ອງເອົາເສົາໄມ້ແມ່ນບໍ່? ບັດນີ້ເອົາເສົາໄມ້ແນ່ເນາະ ບັດນີ້ເນາະ. ອາດຊິເປັນເສົາຕໍ່ເນາະ ວ່າໄດ້ກໍໄດ້. ຊິເປັນເຮືອນສອງຊັ້ນຫັ້ນນະ. ຢູ່ທາງລຸ່ມນີ້ແມ່ນດິນ ເສົາປູນ ນະ. ເສົາໄມ້. ແມ່ນໆ ມີແຕ່ໄດ້ແລ້ວກໍຮັກສາເອົາບັດນີ້ເນາະ. ພີ່ນ້ອງເອີຍ ພຸ້ນເນາະ ທາງເຈົ້າຂອງເສຍຂີ້ດິນໃຫ້ມັນພຽງ ແຕ່ລົດທາງໜ້າມາແລ້ວ ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດບັດຄຳນຳ ມື້ນີ້ກໍໄດ້ທັງ ໂອ້ ໂຕ ລົດແກ່ເສົາ ພີ່ນ້ອງເອີຍເນາະ ລົດແກ່ເສົາມາແລ້ວ ມາພີ້ເລີຍ. ເອົາລົງວາງໄຫຼວ່າຊັ້ນຕິ. ພໍແຮງແນ່ເນາະ. ເອົາໄວ້ໃສ ເອົາໄວ້ຕຽງວະ ມັນຊິບໍ່ຫັກວະ 150 ໂລພຸ້ນໃດ. ຢ້ານມັນຫັກບໍ່? ສະບາຍດີເຖົ້າແກ່. ເອີ ເດີ ເຮັດຈັ່ງໃດລະເຮົາ? ເສົາມາແລ້ວ ພີ່ນ້ອງເອີຍ. ສະບາຍດີບ່າວຈິດ. ໂດຍ ສະບາຍດີ ສະບາຍດີ. ບ່າວຈິດ ໂອ້ ຮອບຄ່ຳ ມາຮອບຄ່ຳເນາະ ເນາະ ຮອບຄ່ຳ ຮອບຄ່ຳ. ໂດຍ ຂ່າວດີຮອບຄ່ຳພ້ອມບາດນີ້ເນາະ. ມີແຕ່ ແຕ່ມື້ວານ ເສົານີ້ເອົາມາໄວ້ທາງນີ້ກໍໄດ້ ມັນຈັ່ງບໍ່ເກະກະ. ເຈົ້າຊິປຸກຫວ່າງໃດ? ປຸກຢູ່ນັ້ນໄດ໋ ທາງຫຼັງເຈົ້າຫັ້ນໄດ໋. ໂອ້ ນີ້ເອົາໄວ້ຫວ່າງນີ້ກໍໄດ້. ໂອເຄ ພໍດີມາພ້ອມຟ້າພ້ອມຝົນເດີເນາະ. ຂະໜາດຫຍັງວະ? ນີ້ເພິ່ນເອີ້ນວ່າໄດ້ຝົນ. ເອີ ໂອ້ ສູງເຕີບໄດ໋ນີ້ໄດ໋ເນາະ ສູງເຕີບໄດ໋. ຂ້ອຍນີ້ແຕ່ບໍ່ຮອດ 2 ແມັດ ແຕ່ແມັດ 80 ປາຍ. ອັນນີ້ເທົ່າໃດເກາະ? ອັນນີ້ 2 ແມັດ 50. 2 ແມັດ 50. ໂອ້ ສູງຢູ່ ສູງຢູ່ ພໍດີງາມ ພໍດີງາມ. ສູງກວ່ານັ້ນອີກ. ແມ່ນ ພໍດີງາມ ພໍດີງາມ. ຕາມແບບທີ່ສົ່ງໃຫ້ເລີຍບໍ່ນີ້? ໄຄຢູ່ດອກ ເພິ່ນຢູ່ກັບບ້ານຢູ່ເນາະ. ຢູ່ກັບບ້ານຢູ່. ເອົາປູນມານຳ. ອ້າວ ແກ່ເມື່ອໄດ້ປູນບໍ່ໄດ້ສັ່ງເດ້. ວຽດ ວຽດ ເອົາວຽດ ວຽດ ຂອງວຽດ. ໂອ້ໂຫ ອັນນີ້ຊິມາຫ້ອງອັນ ຊິເອົາໄວ້ນີ້ບໍ່ເອີຍ? ໄວ້ນີ້ຕິ ໄວ້ນີ້ແມ່ນບໍ່ ອັນເສົານະ? ແມ່ນ. ໂອ້ ເອົາ ເນາະ ລູກຊາຍກໍນຸ່ງອັນນ່າ ສົ້ງໜັງ ເຮົາຢ້ານເຈີຢູ່ເອີຍ ຜົມກິນນີ້ ຊິໄດ້ໄປຫາອັນນ່າ ແມ່ນ ຊິໄດ້ອັນນ່າ ຫາລົດ ຫາອັດໄວ້. ຈັກບໍ່ມີບ່ອນຢືນ. ເອີ ວ່າຢ່າແກ່ງໄປ ວ່າບອກໄວ້ກ່ອນ. ປາດ ເບິ່ງໄປພີ່ນ້ອງເອີຍ ບາດນີ້ ເອົາ ດີໃຈນຳ ດີໃຈນຳ. ແບກສາມເທື່ອ. ໂອ້ ສາມສອກກໍແບກສາມເທື່ອ ສອງສອກແບກສາມເທື່ອ. ດີໃຈນຳນ້ອງເພິ່ນເດີພີ່ນ້ອງເອີຍ. ໂອ້ ຫຼາຍ ມີສາມບ່ອນເດ້ເນາະ ບ້ານໜອງມະແງວນີ້ເນາະ ມີສາມບ່ອນ. ແຕ່ບ່ອນເຮົານີ້ມັນຊິເຫັນງ່າຍເດ້ ມັນຢູ່ແຄມທາງ ແລ້ວກໍໂລ່ງດີ. ດີໃຈບໍ່? ເອົາຈີກເຂົ້າໄປ. ດີໃຈຈັກເປີເຊັນຕິ? ພັນອີກ ພັນອີກເນາະ. ເອົານ້ອງໂອ້ຍ 1,000 ເປີເຊັນ. ຈັດການ. ຊ່ອຍຢູ່ບໍ່? ບໍ່ ບໍ່ຊ່ອຍກະຢ່າ ຊ່ອຍກະຢ່າ ບໍ່ຊ່ອຍກະຢ່າ ຂອງແກ້ມ ປົງເລີຍ ປົງເລີຍ. ລະວັງເດີ ລະວັງເດີ. ຕິດໜີ້ໄດ້ບໍ່ເສົານີ້? ໄດ້ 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 ໄດ້ບໍ່? ໄດ້ ໄດ້ ຄົນກັນເອງ ຕິດໜີ້ກັນ ຄົນກັນເອງວ່າຊັ້ນ ຊິເວົ້າແນວນັ້ນ ເອົາເງິນຄືເກົ່າຕິ ເອົາເງິນ ຄົນກັນເອງແມ່ນບໍ່ເອົາເງິນເດ້ ຄົນກັນເອງນີ້ ເອົາເຕັມ ເຕັມຄາລາເບວ ຈຶບ ຕີໄຖສວນເຮັກນະ 12,000 ໃຫ້ຜູ້ອື່ນໄຖຍັງຫວາ ຍັງຫວາ ອຸກໃຈເດ້. ໂອ້ຍ ນ້ອງເນາະ ເອົາຫຍອກ ເອົາຫຍອກ ເບິ່ງໄປ ຮູ້ແລ້ວເນາະ ໄອ້ ໂອ້ຍ ຄວາມລັບບໍ່ມີໃນໂລກດອກ ມີເງິນປານນັ້ນດອກ ໄປເລື້ອຍໆ ເບິ່ງໄປເລື້ອຍໆ ພີ່ນ້ອງເອີຍ. ເອົາວາງກ່ອນແລ້ວຈຶ່ງແປງ. ເພິ່ນຊິມີເຮືອນມີຊານເປັນຂອງຕົວເອງຢູ່ເດ້ພີ່ນ້ອງເອີຍ ບາດນີ້ກໍ ໂອ້ ເບິດເທົ່ານັ້ນແລ້ວເນາະ ເບິດເທົ່ານັ້ນ ເບິດເທົ່ານັ້ນ ເບິ່ງເດີ ລະວັງຕີນເດີເນາະ. ມາສົ່ງແລ້ວພີ່ນ້ອງເອີຍ ມາສົ່ງແລ້ວ. ເພາະວ່າມີອັນດຣາມາມາແລ້ວເນາະ ເລີຍວ່າເສົາມັນສັ້ນ. ໂອ້ ເຮົາຕ້ອງບວກໄວ້ກ່ອນ ຕ້ອງບວກໄວ້ກ່ອນວ່າຊັ້ນ ຕ້ອງເອົາເສົາໄມ້ແມ່ນບໍ່? ບັດນີ້ເອົາເສົາໄມ້ແລ້ວເນາະ ບັດນີ້ເນາະ ມັນຊິເປັນເສົາຕໍ່ເນາະ ວ່າໄດ້ກໍໄດ້ ຊິເປັນເຮືອນສອງຊັ້ນຫັ້ນນະ ຢູ່ທາງລຸ່ມນີ້ແມ່ນດິນ ເສົາປູນ ນະ ເສົາໄມ້ ແມ່ນໆ. ໂອ້ ດີໃຈນຳແລ້ວຊັ້ນພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳ. ໃຄແນ່ແຕ່ມັນບໍ່ແຮງເນາະ. ບໍ່ມີຝົນບໍ່? ໂອ້ຍ ດີແລ້ວບໍ່ມີ ມັນຊິບໍ່ໄດ້ຕົກທາງສວນ. ຢ້ານແຫຼະ ເຂົ້າຊິເນົ່າ ຫວ່ານເຂົ້າຢູ່ ກໍເລີຍບໍ່ຢາກໃຫ້ມັນຕົກ. ເບິ່ງໄປ ເບິ່ງໄປ ເບິ່ງໄປເລື້ອຍໆ ອຶບ ເບິ່ງເດີ. ມີງອດຫຼາຍຄືຫຍັງ ມີງອດຫຼາຍເດ້. ກົບຍາມມື້ແລງເນາະ. ພີ່ນ້ອງເອີຍເນາະ ເບິ່ງໄປເລື້ອຍໆ ຂຶ້ນບໍ່ ນ້ອງໆ ໂຕ ດີໃຈນຳເພິ່ນ. ເອົາ ລາວກໍຂະຫຍັນດີເດ້ ມີແຕ່ໄດ້ແລ້ວກໍຮັກສາເອົາບັດນີ້ເນາະ. ເຮົາຢ້ານແຕ່ຜູ້ສາວຍາດກັນຊິແຊວຢູ່ເດີບາດນີ້ເດີ. ມີເຮືອນນີ້ເດ້ ໃຜກໍຢາກມາຢູ່ນຳບາດນີ້. ຈັກເສົາກໍ? ເກົ້າຕົ້ນບໍ່? ເກົ້າຕົ້ນບໍ່? ໂອ້ ເອົາ ດີໃຈນຳຊັ້ນ ດີໃຈນຳເນາະ. ທີ່ມີເສົາແລ້ວພີ່ນ້ອງເອີຍເນາະ. ໄດ້ເສົາແລ້ວໄດ໋. ທາງ ອັນນ່າ ເຈົ້າຂອງເພິ່ນມາສົ່ງໃຫ້ເປັນທີ່ຮຽບຮ້ອຍ ເປັນເສົາ ອັນນັ້ນພີ່ນ້ອງເອີຍເນາະ. ເປັນເສົາ 2 ແມັດ 50 ເປັນເຮືອນສອງຊັ້ນ ຕັ້ງໄວ້ນະ ວ່າໄດ້ກໍໄດ້. ເມື່ອຍບໍ່? ເມື່ອຍທາງນີ້ພີ່ນ້ອງເອີຍເນາະ. ຊິເມື່ອຍກ່ອນວ່າຊັ້ນ. ອຶບ ເບິ່ງ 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 ເບິ່ງໄປ ເບິ່ງໄປ. ມາ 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 ມາ. ອຶບ ຊຽນດີເນາະ. ອໍ ໄປແລ້ວພີ່ນ້ອງເອີຍ ໄປແລ້ວ ໄປແລ້ວ ໄປແລ້ວ. ເອົາ ຄືຊິແນວນີ້ແຫຼະ. ເອົາ ມີແຕ່ວ່າໃຫ້ເພິ່ນ ອັນນ່າ ຄຸຍກັນເນາະ ກັບທາງນ້ອງໆ. ດຽວແວະມາຫາທາງນ້ອງໆເພິ່ນກ່ອນ. ດຽວໄປຫານ້ອງແຕກ່ອນເດີອ້າຍເດີ. ໂດຍ ໂດຍ ໂດຍ. ໂອເຄ ໂອເຄ. ເບິ່ງກ່ອນ ຝົນຕົກແຮງເປັນແນວໃດພີ່ນ້ອງເນາະ. ວ່າຊິບໍ່ໄດ້ເຂົ້າມາແລ້ວມື້ນີ້ນະ. ວ່າຊິບໍ່ໄດ້ເຂົ້າມາແລ້ວ ພໍດີວ່າ ເອົ້າ ວ່າຊັ້ນ ມາຍິນດີກັບທາງນ້ອງໂອເພິ່ນກ່ອນ. ເຫັນແບບນີ້ກະ ວ່າຊັ້ນ ດີໃຈແລ້ວທີ່ມີຂ່າວດີ ວ່າຊັ້ນຫັ້ນນະພີ່ນ້ອງເອີຍ. ເອີຍ ເປັນຈັ່ງໃດທາງນີ້? ປອດໄພຢູ່ບໍ່? ໃນເລື່ອງ ອັນນ່າ ຝົນຕົກຟ້າລົມ. ເດີ ເບິ່ງໄປພີ່ນ້ອງເອີຍເນາະ. ຝົນຕົກຟ້າລົມເປັນແນວໃດ? ເປັນແນວໃດ? ປຽກບໍ່? ປຽກຕົວໃດລະນີ້? ເຫັນບໍ່? ປຽກຕົວໃດ? ສະບາຍດີ. ສະບາຍດີ. ແນ່ ສົງໄສບຸນວາສະໜາເຮົານີ້ພໍ້ກັນໄວອີ່ຫຼີເນາະ. ເວົ້າມື້ວານນີ້ວ່າຊັ້ນ ພໍດີ ມຶງລົງມາ ຢູ່ໃນລົດ. ເປັນຈັ່ງໃດທາງນີ້ເດ້? ບໍ່ໄດ້ ແຮງຢູ່ບໍ່ມື້ນີ້ຝົນນະ? ແຮງຢູ່ບໍ່? ນີ້ເຕັມອີກແລ້ວ ເຕັມອີກແລ້ວ. ໂອ້ ດີເລີຍເນາະ ຈັ່ງບໍ່ໄດ້ອັນນ່າ ໄດ້ຫຍຸ້ມນ້ຳ ໜຶ້ງເຂົ້າໜຶ້ງນ້ຳອີກ. ທາງນີ້ເປັນຈັ່ງໃດທາງນີ້? ຫຼັງຈາກວ່າເຮັດໃໝ່ເນາະ ເຮັດຫຼັງຄາໃໝ່ ມີແຕ່ເປຍກັບຫົວຊາຍຄາມັນຍັງມຸງບໍ່ເຮັດເດ້. ໂອ້ ມັນກໍລົງຫັ້ນກໍປົກກະຕິວ່າງ່າຍໆ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄດ້ຮົ່ວດອກ. ບໍ່ເປັນຫຍັງບາດນີ້ເນາະ. ແມ່ນ ໆ. ບໍ່ເປັນຫຍັງພີ່ນ້ອງ ເປັນເລື່ອງປົກກະຕິຢູ່ແລ້ວ ຟ້າລົມຝົນຕົກ. ຝົນຕົກບາດໃດກໍປຽກບາດນັ້ນພີ່ນ້ອງເນາະ ໂຕນີ້ນະ. ບໍ່ເປັນຫຍັງ ບໍ່ເປັນຫຍັງນີ້ ບໍ່ເປັນຫຍັງພີ່ນ້ອງເອີຍ. ປະເດັນຂອງເຮົານີ້ຄືເລື່ອງອັນນ່າ ມັນເຂົ້າຫ້ອງຫັ້ນນະ. ມີແຕ່ມັນພາກໍນີ້ແຫຼະ. ໂອ້ ເລື່ອງງ່າຍກໍມີສອງໝ່ອງຄືເກົ່າ. ກັບພວກມັນມາຊີ້ແມ່ນປຽກ. ໂອ້ ເອົາ ຈິງໆ ມັນໃສ່ເລື່ອງກໍໄດ້ນີ້. ໄປຢາແລ້ວໄປໃສ່ແລ້ວກໍ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ຝົນຕົກເຮົາກໍພັງເຮົາ. ແມ່ນໆ ຫາວິທີເອົາເນາະ. ແມ່ນ ສະແດງວ່າປູຕາກະໂລຮຽບຮ້ອຍແລ້ວນີ້ເນາະ. ປູຕາກະໂລຮຽບຮ້ອຍແລ້ວພີ່ນ້ອງເອີຍ ຕາກະໂລຢາງ. ປູເບີດດຽວ ເພາະວ່າເບີດນີ້ເຮົາປະໄວ້ຖ້ວຍເລີຍ ຕັ້ງໄຟໃສ່ກ່ອນ ມັນຈະບໍ່ເປັນຫຍັງ. ໂອ້ ເອົາໄປໃສ່ເຄື່ອງດຽວ ເອົາໄປກ້ານໃໝ່ ເຄື່ອງດຽວກ່ອນເນາະ. ແມ່ນ. ສະແດງວ່າຝົນຕົກແຮງນີ້ຄືມັນບໍ່ໄດ້ເປັນຫຍັງເນາະ. ແມ່ນ ຖືວ່າມັນບໍ່ເປັນຫຍັງແລ້ວພີ່ນ້ອງ ຖືວ່າແກ້ໄຂອັນນ່າສຳເລັດເສັດສິ້ນເບິດແລ້ວ ໃນເລື່ອງຂອງທາງອັນນີ້ເພິ່ນ. ປາໂຕ ປູກເລີຍບໍ່ນະ? ແມ່ນ. ຖົມໃໝ່ອີກ ຖົມໃໝ່ອີກ. ໂອ້ ມັນຄັກແລ້ວບາດນີ້ເນາະ. ເອົາຜັກບົ້ງນີ້ເນາະ ເອົາຜັກບົ້ງພີ່ນ້ອງເອົາມາໃສ່. ແຕ່ປາຍັງບໍ່ໄດ້ ເຂົາເຈົ້າບໍ່ມາຂາຍບໍ່? ບໍ່ເຫັນເຂົາມານະ ກໍບໍ່ຮູ້ນຳເພິ່ນ ນຳເຂົາແມ່ເພິ່ນ ນຳເພິ່ນ. ໂອ້ ມີແຕ່ວ່າຕອນນີ້ເຮົາຂຸດໄວ້ກ່ອນແຫຼະເນາະ. ແມ່ນ. ເອົາ ພີ່ນ້ອງເອີຍ ກະຊິປະມານນີ້ແຫຼະ ຖືວ່າປອດໄພໃນເລື່ອງອັນນ່າ ຟ້າລົມຝົນຕົກມາ ມັນບໍ່ພະແລ້ວພີ່ນ້ອງເອີຍ ບາດນີ້ກໍໄດ້ ຖືວ່າດີໃຈນຳນ້ອງໆເພິ່ນ. ບາດນີ້ກໍຖືວ່າມາອັບເດດເດີພີ່ນ້ອງເດີເນາະ ໃນເລື່ອງຂອງທາງບ້ານເພິ່ນ ກໍຖືວ່າໂອເຄແລ້ວ ຄັກຫຼາຍ ຄັກຫຼາຍບາດນີ້. ອັນນີ້ຄືເພິ່ນຂຸດຄອງລົງໄປເຫັນນີ້ເນາະ ຂຸດຄອງລົງໄປ ອອກໄປທາງໃດແລ້ວອັນນີ້? ຂຸດມາຊິ ພໍຕົວໄປພຸ້ນເລີຍພີ່ນ້ອງເອີຍເນາະ. ເອົາ ດີແລ້ວຊັ້ນ ມັນຈັ່ງບໍ່ອັ່ງ ມັນຈັ່ງບໍ່ອັ່ງແຖວນີ້ ນ້ຳທັງໝົດທັງມວນໄຫຼລົງມາກໍໄປເລີຍເນາະ. ນ້ຳຂອງທາງເຮືອນແມ່ຕູ້ໄຫຼມາແລ້ວກໍອອກຫັ້ນເລີຍ. ຖືວ່າທາງນັ້ນທາງນີ້ກໍບໍ່ລ່ວງຫາກັນປານໃດບາດນີ້ ປົກກະຕິນ້ຳໃນ ມັນກໍໝ່ອງດຽວຫັ້ນ. ລົງມານີ້ບາດນີ້. ແມ່ນໆໆ ໂອເຄ ພີ່ນ້ອງເອີຍ ບາດນີ້ກໍໄດ້ ໄດ້ແລ້ວ ໄດ້ແລ້ວ. ມີແຕ່ວ່າເບິ່ງໄປ ດີໃຈນຳນ້ອງໆ ບາດນີ້. ແຕ່ວ່າບ່ອນເຮັດຢູ່ເຮັດກິນນີ້ ເອົາໝ່ອງນີ້ກ່ອນ ວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ບ່ອນຈຸດຟືນຈຸດໄຟກໍຈັ່ງວ່າກັນອີກເທື່ອ. ມີແຕ່ວ່າປັດກວາດຫັ້ນແຫຼະນ້ອງໆເອີຍເນາະ ບ່ອນໃດມັນຮົກມັນເຮື້ອກໍໄດ້ ເຮັດເອົາ. ຄືຊິປະມານນີ້ແຫຼະ ທາງບໍ່ຈິດກໍໄດ້. ເດີ ເອົາ ໂອ້ ຟ້າລົມຝົນຕົກມາພ້ອມຟ້າພ້ອມຝົນເດ້ພີ່ນ້ອງເອີຍເນາະ. ເອົາ ຫາຄຸກ່ອນ ຫາຄຸກ່ອນຕິ. ເອົາ ເບິ່ງໄປນຳກັນເດີພີ່ນ້ອງເດີ. ບັດທີນີ້ກໍໄດ້ ທາງບໍ່ຈິດກໍດີໃຈນຳ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍໄດ້ ພຸ້ນແຫຼະ. ຈົບຈາກຄລິບນີ້ກໍທາງບໍ່ຈິດກໍຊິໄດ້ຂໍຕົວກັບແຫຼະພີ່ນ້ອງເອີຍ. ມີແຕ່ຊິອັນນ່າ ໄປບອກກັບທາງອ້າຍລາວກ່ອນເນາະ. ຕອນນີ້ທາງອ້າຍລາວກໍກຳລັງ ອັນນ່າ ເວົ້າກັບທາງພໍ່ແມ່ພີ່ນ້ອງ FC ທາງຊ່ອງເພິ່ນຢູ່. ມື້ນີ້ບ່າວຈິດມາຮອບຄ່ຳກະພຸ້ນແຫຼະ ດຽວກະຊິໄດ້ເມືອແລ້ວລະພີ່ນ້ອງເດີເນາະ. ດີໃຈນຳ ດີໃຈນຳ. ເປັນກອງຂີ້ດິນຊາຍເຈິ້ນເທີນຢູ່. ປາດ ເບິດເທົ່ານັ້ນແຫຼະພີ່ນ້ອງເອີຍ. ຄວາມດີເນາະ ຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເອື້ອເຟື້ອເຜື່ອແຜ່. ອັນນີ້ຄືໃນເລື່ອງເຮືອນຊານດ້ານແປ້ນຂອງທາງນ້ອງເພິ່ນນີ້ ເປັນປະເພດພວກເຄື່ອງຂອງອຸປະກອນຕ່າງໆນີ້ກະຍັງເດີພີ່ນ້ອງເນາະ ຍັງບໍ່ທັນໄດ້ຄົບເທື່ອ. ເສົາໄມ້ກັບເສົາດິນນະມີແລ້ວ ແຕ່ວ່າປະເພດພວກງົບປະມານຕ່າງໆນະກະຍັງ ຄ່າຊົງຄ່າສ້າງຫັ້ນແຫຼະພີ່ນ້ອງເອີຍ. ອ້າຍລາວກໍບອກຢູ່ ເພິ່ນວ່າມີງົບປະມານສົມທົບກະ ເຮົາກະມາໃຫ້ກັບທາງອ້າຍລາວດຳເນີນການຕໍ່. ມີແຕ່ວ່າເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ. ທາງບ່າວຈິດກະຊິມາອັບເດດຊ່ອຍກັນເລື້ອຍໆຫັ້ນແຫຼະ ເພື່ອໃຫ້ກັບທາງນ້ອງໂອເພິ່ນມີບ່ອນພັກບ່ອນເຊົາເນາະ ຄືບ້ານຄືເມືອງໝູ່. ຄັນຊິຢູ່ແຕ່ນຳເພິ່ນເນາະ ນ້ອງຕຸງນ້ອງແຕກະຄືຊິເປັນໄປບໍ່ໄດ້. ບັດນີ້ກະຄືຢູ່ບ່ອນໃຜບ່ອນລາວແລ້ວລະພີ່ນ້ອງເອີຍ. ກະຖືວ່າ ເອົ້າ ດີໃຈນຳ ດີໃຈນຳ ດີໃຈນຳຫຼາຍໆ. ໄປຊະພີ່ນ້ອງເອີຍ ມີແຕ່ວ່າຊິໄດ້ກັບແລ້ວເດີ ອ້າຍເດີ. ໂອເຄ ໂອເຄ ມື້ໃໝ່ພໍ້ກັນເດີ. ໂອເຄ ໂອເຄ ສະບາຍດີ ສະບາຍດີ. ກັບກ່ອນໄດ໋ເນາະ ບັດນີ້ຍັງໄກເຕີບໄດ໋ເນາະ. ທາງອ້າຍລາວຍັງມາໃກ້ໆນີ້ເດ້. ໂອເຄ ໂອເຄ ໂດຍ ໂດຍ. ແຕ່ມື້ອື່ນແຕ່ເຊົ້າເພິ່ນວ່າ ພີ່ນ້ອງເອີຍ. ນັ້ນແຫຼະ ຊິໄດ້ກັບກ່ອນເນາະ ທາງບ່າວຈິດກະໄດ້. ໂອ້ ດີໃຈນຳ ດີໃຈນຳ ດີໃຈນຳທີ່ມີແຜນການເລື່ອງຈະເຮັດເຮືອນເຮັດຊານ. ດີໃຈນຳ. ໂອ້ ໂອ້ ຝົນຕົກແລ້ວເນາະ. ຝົນຕົກ ຝົນຕົກ ຝົນດິນ ມາພ້ອມຟ້າພ້ອມຝົນວ່າຊັ້ນ. ຝົນກະຕົກຕິ. ແມ່ນ ມີແຕ່ຊິໄດ້ເມືອກ່ອນ ເມືອກ່ອນທາງອ້າຍເພິ່ນຫັ້ນແຫຼະພີ່ນ້ອງ. ໄປພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະ. ດຽວໄປກ່ອນ ເມືອກ່ອນພີ່ນ້ອງເອີຍ. ຝົນກະຕົກເນາະ ຝົນກະຕົກ. ເອົາ ກະເບິດເທົ່ານັ້ນແລ້ວວ່າຊັ້ນ. ດີໃຈນຳເພິ່ນແຫຼະ ຄັນຄືອັນນ່າ ຫຼາຍໆຄົນຮູ້ພີ່ນ້ອງ ຄັນຊິອາໄສຢູ່ແຕ່ນຳນ້ອງນຳນົມ ກະມັນເປັນໄປບໍ່ໄດ້ພີ່ນ້ອງເອີຍເນາະ ເປັນໄປບໍ່ໄດ້. ເຈົ້າກະມີຄອບຄົວເດ້ ເຈົ້າກະມີຄອບຄົວເດ້. ເທື່ອບາງທີບັດເຮົາຢາກມີຄອບຄົວກະຢູ່ນຳກັນ. ແມ່ນ ຢູ່ກັນຍາກໄດ໋. ແມ່ນຢູ່ ຜົມ ສອງຄອບຄົວເດ້. ສອງຄອບຄົວ. ເອົາ ສະບາຍດີສາມີນາ. ສະບາຍດີ ຢູ່ດີມີແຮງພີ່ນ້ອງເອີຍເນາະ. ຝົນກະຕົກພີ່ນ້ອງເອີຍ ຝົນກະຕົກ ຝົນກະຕົກ ຝົນກະຕົກ. ຈື່ຍັງໄດ້ກິນເຮົາເນາະ. ເບິ່ງເຮັດຫາໜ້ອຍລະບໍ່ເນາະ. ໂອ້ຍ ເຮັດນະ ໄວ້ແລ້ວ ນີ້ໜ້ອຍດຽວກະແພງ. ເອົາດອກເນາະພີ່ນ້ອງ ໜ້ອຍດຽວກະແພງ ເລື່ອງເຮັດເລື່ອງຮອນນັ້ນເນາະ. ເອົາ ມີແຕ່ວ່າເບິ່ງໄປນຳກັນພີ່ນ້ອງ. ອັນນີ້ຄືຊິໄດ້ເດີນທາງກັບແລ້ວ ກະເລີຍວ່າ ເອົາ ເມືອກ່ອນເດີອ້າຍເດີ ວ່າຊັ້ນ ມື້ໃໝ່ພໍ້ກັນ ວ່າຊັ້ນ. ໃນເລື່ອງ ຍັງບໍ່ໄດ້ເມືອບໍ່? ຍັງ ເພິ່ນໃຫ້ທາງນ້ອງເພິ່ນຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະກ່ອນ ໃຈນຳເຮືອນຊານດອນເປດ ພີ່ນ້ອງເອີຍເນາະ. ເບິດເທົ່ານັ້ນ ເບິດເທົ່ານັ້ນ ກຸ່ມ ຫາຍາກເລີຍເນາະ ທີ່ແບບວ່າຜູ້ຫຼັກຜູ້ໃຫຍ່ຊົດຊ່ວຍຫັ້ນນະ. ແມ່ນໆໆ ຫາຍາກ ແຕ່ກະເພິ່ນຊົດຊ່ວຍເຮົາເຂົ້າມາ ແລ້ວເຮົາກະຕ້ອງດູແລ ຮັກສາເອົາເດີບັດນີ້ ຮັກສາເອົາ ຮັກສາເອົາ ຮັກສາເອົາ. ດີໃຈນຳ ດີໃຈນຳ. ຕາມຮັບຊົມໄປເລື້ອຍໆ ພີ່ນ້ອງເອີຍເນາະ ຕິດຕາມຮັບຊົມໄປເລື້ອຍໆ. ຄືວ່າຕົກດິນເລີຍບໍ່ຈັກນີ້ເນາະ. ຫື? ຕົກດິນເລີຍບໍ່ຈັກ. ຝົນຕົກດິນແລ້ວກໍຊິວ່າເດີວ່າຊັ້ນ ມາກ່ອນແລ້ວວ່າຊັ້ນ ຢ້ານວ່າເພື່ອເຮົາເມືອມັນໄກເດ້. ແມ່ນແລ້ວ. ບໍ່ຄືທາງນີ້ເດ້ ກະບໍ່ໄກປານໃດພີ່ນ້ອງເນາະ ກະທຳມະດາຢູ່ ແຕ່ວ່າເຮົາມັນຄ່ຳແດ່ນະ ກະເລີຍເມືອ ເມືອຮອດກະມືດຢູ່ດອກພີ່ນ້ອງເອີຍ ເມືອຮອດກະມືດເນາະ. ໄປ ໄປເບິ່ງໄປນຳກັນເດ້. ຮອດທາງແລ້ວເດ້ພີ່ນ້ອງເອີຍເນາະ. ຝົນກໍຕົກ ຕົກມາຍິບມາຍັບ ມາຍິບມາຍັບ ໂດດປຽກເນາະ. ໂອ້ ຝົນກໍໄດ້ປຽກຄືກັນ. ເຫັນບໍ່? ໄປຊະພີ່ນ້ອງເດີເນາະ ທາງບໍ່ຈິດກໍໄດ້ ຊິໄດ້ຂໍຕົວຈົບຄລິບກ່ອນ. ມີແຕ່ວ່າຝາກທາງພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງນະ ວ່າເປັນແນວໃດກໍຈັ່ງວ່າກັນອີກເທື່ອເດີພີ່ນ້ອງ FC ເດີເນາະ. ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳໆລວຍໆ ປາສະຈາກໂລກໄພໄຂ້ເຈັບທຸກປະການ ຄິດເງິນກໍໄດ້ເງິນ ຄິດຄຳກໍໄດ້ຄຳເດີພີ່ນ້ອງເດີ. ມີສິ່ງດີໆເຂົ້າມາໃນຊີວິດເຮົາຫັ້ນແຫຼະພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີເດີພີ່ນ້ອງເດີ.